ດຽວພາມາເລາະເບິ່ງຕະຫຼາດຊຸມຊົນເນາະ, ແຕ່ລະຫອກແຕ່ລະຮ້ານເນາະ ກໍຈະຂາຍແຕ່ຊ່ວງຕອນແລງ ແລ້ວກໍເພິ່ງຮ້ານກໍຈະເປັນມຸງດ້ວຍໄມ້ເນາະພີ່ນ້ອງເນາະ. ໝາກກ້ຽງມາແຕ່ໃສ? ວັງວຽງເອີຍ. ວັງວຽງ. ໂອ້ ວັງວຽງບໍ່ຮອດດອງບົກເລີຍ. ປ້າ ເພິ່ນໄປດູດໜອງມາພີ່ນ້ອງນີ້, ຊ່ວງນີ້ກໍລະດູໜອງເດ້. ປ້າ ສະບາຍດີພໍ່ແມ່ພີ່ນ້ອງທັງຝັ່ງລາວຝັ່ງໄທ ແລ້ວກໍຢູ່ຕ່າງປະເທດເນາະ. ຕອນນີ້ນ້ອງກໍຍັງຢູ່ທີ່ຄຳມ່ວນເຊັ່ນເກົ່າເຊັ່ນເຄີຍເນາະ, ແລ້ວກໍອັນນີ້ຄືເມືອງໜອງບົກເນາະພີ່ນ້ອງ. ດຽວພາມາເລາະເບິ່ງຕະຫຼາດຊຸມຊົນເນາະ ທີ່ວ່າເພິ່ນຂາຍເຄື່ອງຂາຍຂອງກັນໃນຊ່ວງຄ່ອຍຄ່ຳຍາມແລງເນາະ. ດຽວມາເບິ່ງວ່າມື້ນີ້ເຮົາຊິໄດ້ຫຍັງຢູ່ຫຍັງກິນເນາະ. ສະບາຍດີ. ຂາຍຫຍັງແດ່ເນາະພີ່ນ້ອງ, ເຮົາມາເລາະເບິ່ງຕະຫຼາດນຳກັນເນາະ. ມາຍ່າງມາເລີຍເດີ. ປາດ ປາ ປາອີສັງອັນນີ້ນະແມ່ຄ້າ? ປາອີຫຍັງ? ປາອີຫຍັງນີ້ນະເອື້ອຍ? ປາໂສດ. ແມ່ຄ້າຄົນບໍ່ຕອບ. ຂາຍແນວໃດ? ໂລລະ 30 ພັນ. ໂລລະ 30 ໂຕນີ້ໂລ 50. ມາແຕ່ໃສນີ້ປານີ້? ດູດໜອງ. ດູດໜອງ. ອັນນີ້ເດ ປາອີຫຍັງອັນນີ້? ນີ້ໂຕນີ້ໂລ 25 ລະເວົ້ານີ້. ຖືປາເນາະພີ່ນ້ອງ. ມາ ມາ ເຮົາເລາະເບິ່ງກ່ອນ, ດຽວເຮົາເລາະຊື້ນຳຫຼັງບາດນີ້. ນີ້ ອັນນີ້ເດ ກ່ອງເທົ່າໃດ? ກ່ອງລະ 20. ເຂົາເຈົ້າເອີ້ນປາຫຍັງ? ປາກົດນ້ອຍ. ປາກົດນ້ອຍ. ອັນຍາວໆນີ້ເຂົາເອີ້ນປາຫຍັງ? ປາສົບທົງ. ປາສົບທົງ ເອົາໄປເຮັດຫຍັງແຊບ? ປີ້ງ. ປີ້ງບໍ? ແມ່ນ ໂດຍ. ປາສົບທົງມີແຕ່ປີ້ງຢ່າງດຽວ. ໂອ້ ອັນນີ້ໄປຮັບມາແຕ່ໜອງບໍ ຫຼືຈັ່ງໃດ? ເຮົາດູດເອງ. ວ້າ ໂດຍ. ອັນໃນຫັ້ນມັນແມ່ນຫຍັງ? ອັນຢູ່ໝໍ້ຫັ້ນປາຄໍ່. ໂອ້ ດຽວໄປເຈາະເບິ່ງໄດ້ບໍ່? ໂດຍ. ປາຄໍ່ນີ້ຂາຍຈັ່ງໃດ? ໂລລະ 80 ໂລລະແສນ. 80 ຫາແສນເນາະ. ໂດຍ. ໄປເຈາະເບິ່ງກ່ອນ. ປ້າ ເພິ່ນໄປດູດໜອງມາພີ່ນ້ອງນີ້, ຊ່ວງນີ້ກໍລະດູໜອງເດ້. ໃນນີ້ມີບໍ່? ໄຂເບິ່ງ ໄຂເບິ່ງ. ປ້າ ແພງເອີຍ ປາຄໍ່ໃຫຍ່ມາຮອດແລ້ວ ໂຕສ່ຳແຂນ. ໂອ້ ຢູ່ນີ້ເພິ່ນມີກຸ້ງຂາຍນຳ. ອັນນີ້ກຸ້ງມາແຕ່ໃສນີ້ເຈົ້າ? ມາແຕ່ໄທບໍ? ຂາຍຈັ່ງໃດຢູ່ນີ້? ໂລລະ 250,000 ພີ່ນ້ອງເດີ. ມາ ຫັກມາບາດນີ້. ພໍ່ຄ້າແມ່ຄ້າເພິ່ນຊິຍ້າຍອອກແລ້ວເນາະພີ່ນ້ອງ. ໄປ ເຮົາເລາະເບິ່ງຕື່ມ. ຍ່າງມາເດີພີ່ນ້ອງເດີ. ເລາະຕະຫຼາດນຳກັນທຸກຄົນ. ເປັນຈັ່ງໃດແມ່? ຊຶມໆ ຕາລອຍໆ ເນາະ. ຢູ່ນີ້ເນາະ ເພິ່ນກໍເປັນຕະຫຼາດຊຸມຊົນເດີພີ່ນ້ອງເດີ. ເບິ່ງແຕ່ລະຫອກແຕ່ລະຮ້ານເນາະ ກໍຈະຂາຍແຕ່ຊ່ວງຕອນແລງ ແລ້ວກໍເພິ່ງຮ້ານກໍຈະເປັນມຸງດ້ວຍໄມ້ເນາະພີ່ນ້ອງເນາະ. ຕອນນີ້ກໍຕາເວັນກໍກຽມຕົກດິນແລ້ວເດ້ນີ້ເດ້. ຫຼາຍຄົນກໍພາກັນອອກມາຈັບຈ່າຍຕະຫຼາດເນາະພີ່ນ້ອງເນາະ. ເຮົາກັບຂີ່ກາຍກໍເລີຍວ່າ ອຸ້ຍ ຈອດແວະເລີຍ. ມາເບິ່ງກັນກ່ອນ. ໂອ້ ຢູ່ນີ້ມີປາທູນຳ ມີປາທູ ມີປາໝຶກ. ຂາຍຈັ່ງໃດ? ໂລ 90. ຮະ? ໂລ 90. ໂຕໃດໂລ 90? ປາໝຶກ. ປາໝຶກ ອັນນີ້ໂລ 90. ແມ່ຄ້າຊື່ຫຍັງນີ້? ຊື່ໄພ. ສາວໄພ. ມາຂາຍທຸກມື້ບໍ່? ບໍ່. ມາຂາຍມື້ໃດແດ່? ມີອັງຄານກັບວັນສຸກ ຕະຫຼາດປາກເປງ. ໂອ້ ວັນຄານກັບວັນສຸກ. ຊຶ່ງຕະຫຼາດນີ້ແມ່ນຂາຍແຕ່ສະເພາະວັນຄານກັບວັນສຸກຫວາ? ໂດຍ. ໂອ້ ຈັກໂມງຫາຈັກໂມງ? ປະມານບ່າຍໂມງຈົນວ່າ ຈົນຮອດຄ່ຳ. ຈົນມືດບໍ່? ໂດຍ. ຕາເວັນຕົກດິນແລ້ວກໍເມືອ. ຢູ່ນີ້ເພິ່ນບໍ່ມີຟືນບໍ່ມີໄຟບໍ່? ມີ. ກໍຕໍ່ມາໄດ້ ແຕ່ວ່າເຮົາແບບເອົາໄຟແບບ ໄຟອັນນັ້ນມາ ໄຟໂຊລາເຊວ. ອໍ ໂດຍໆ ຂອບໃຈ. ດຽວເລາະເບິ່ງຕື່ມກ່ອນເດີ ເຮງໆ ໝານໆ. ວ້າວ ນົກອີ່ຫຍັງເນາະອັນນີ້? ນົກເຈົ່າ. ນົກເຈົ່າ ຂາຍຈັ່ງໃດ? ໂຕລະ 50. ອັນນີ້ເດ ປາມາແຕ່ໜອງບໍ່? ໂດຍ. ເທົ່າໃດອັນນີ້? 10 ພັນ. 10 ພັນ. ໂອ້ ເບິ່ງນົກເຈົ່າ ໂຕໃຫຍ່ເລີຍເດ້ເນາະ. ຈັບໄດ້ບໍ່? ໄດ້. ນົກເຈົ່າພີ່ນ້ອງ ໂຕລະ 50 ພັນ. ເອົາໄປເຮັດຫຍັງກິນນົກເຈົ່າ? ອ່ອມ ປີ້ງ. ສ່ວນຫຼາຍໄປອ່ອມໄປປີ້ງເນາະ. ໂດຍ ຂອບໃຈເດີ. ມີຊອກ ມີຊີ້ນ. ແມ່ຄ້າຂາຍນ້ຳຫວານ. ພຸດທະສອນ. ຂອບໃຈເດີ. ເບິ່ງຢູ່ໃສ? ເບິ່ງຢູ່ໃສ? ເບິ່ງໃນເຟສ. ເບິ່ງໃນເຟສບໍ? ກົດໄລກົດຕິດຕາມຢູ່ບໍ? ຕິດຕາມ. ແມ່ຄ້າຊື່ວ່າແນວໃດນໍນີ້? ແກ້ວ. ມາຂາຍມື້ໃດແດ່? ມາວັນນັ້ນ ອັງຄານກັບວັນສຸກ. ຂາຍດີຢູ່ບໍ່? ພໍໄດ້ຢູ່. ເປັນຫຍັງຕະຫຼາດນີ້ເພິ່ນຄືເປີດແຕ່ວັນຄານກັບວັນສຸກ? ມັນເປັນຕະຫຼາດນັດນະເອື້ອຍ. ດົນໆກໍມາເນາະ. ໂດ ມາແຕ່ຈັກໂມງມື້ນີ້? ມາແຕ່ບ່າຍ ບ່າຍ 2 ບ່າຍ 3. ແນະນຳບ່ອນທ່ຽວໃນເມືອງນີ້ແດ່ດູຫັ້ນ ຄວນໄປໃສ? ເມືອງນີ້ບໍ່ ຈັກແຫຼະ ເຮົາກໍບໍ່ຄ່ອຍຮູ້. ຄືຕອນແລງນີ້ປົກກະຕິໄປໃສກັນ? ບໍ່ຄ່ອຍໄປຫຼິ້ນ ເພາະວ່າອາຫານກໍບໍ່ຄ່ອຍມີປານໃດແຖວບ້ານເຮົາ. ໝູ່ບ້ານນີ້ເພິ່ນມີແຕ່ຫາເງິນແລ້ວກໍເກັບເດ້ ເພິ່ນບໍ່ຫຼິ້ນ ບໍ່ໃຊ້ ບໍ່ຈ່າຍເດ້ນີ້. ເລີຍຂອບໃຈເດີ. ງາມເນາະ ຕົວຈິງງາມເນາະ. ເຈົ້າຂອງກໍງາມຄືກັນ ຂອບໃຈ. ມາໂຊນນີ້ແດ່ພີ່ນ້ອງ ມາໂຊນນີ້ແດ່. ປ້າ ຕີນ ໂຊນນີ້ຂາຍຕີນງົວຕີນຄວາຍເດີ. ຕີນບັກເຍີແທ້ ຂາຍຈັ່ງໃດນີ້ເນາະ ນີ້ເນາະ? ໂລ 30 ພັນລະ. ໂລ 30 ພັນ. ຕີນ 30 ຕີນ 30 ສອງຕີນ 50 ກໍໄດ້. ຕົ້ມ ຄັນຂາຍໃຫ້ເຈົ້າໝົດນີ້ 100,000 ຂ້ອຍກໍຂາຍ. ຄັນເຈົ້າບໍ່ຊື້ ຂ້ອຍຊິຍົກເລີກຕິດຕາມ. ໂອ້ ຊ່ອງຂອງເຈົ້າ. ເມື່ອກີ້ນີ້ຂ້ອຍບໍ່ໄດ້ຍິນເດີ. ໂອ້ຍເນາະ ປ້າ ຊີ້ນຈົກເຜືອກເລີຍເນາະພີ່ນ້ອງເນາະ ບັກຫຼາຍເລີຍ. ອັນນີ້ເຮັດເອງເລີຍບໍ່? ໂດຍ. ເຮັດມື້ໃດ? ມື້ນີ້. ນົວບໍ່? ນົວກໍນົວຕົວລະເນາະ ທ່ານແມ່ຄ້າ. 30 ພັນ 30 ພັນ. ໂດຍ. ໄດ້ໄຂ່ປີ້ງພີ່ນ້ອງເອີຍ. ຖືກເນາະ ຄົບເນາະ ຂອບໃຈ. ກັນຄືເຫັນແຕ່ໃນໂທລະສັບຫັ້ນນະ ເພາະເຫັນຕົວຈິງແລ້ວກໍງາມເດ້. ງາມບໍ່? ໂອ້ຍ ຊ່າງປາກຫວານແທ້ເດ້. ເຈົ້າມາແຕ່ໃສນີ້? ມາແຕ່ໃສບໍ? ໂອ້ຍ ຂ້ອຍກໍຢູ່ປາກເປງນີ້ລະ. ປາກເປງນີ້ບໍ? ແມ່ນ. ເຈົ້າມາຂາຍເຄື່ອງ ຫຼືເຈົ້າມາຊື້ເຄື່ອງ? ມາຂາຍຜັກ. ມາຂາຍຜັກ. ແມ່ນ. ຮ້ານໃດ? ຮ້ານຢູ່ຂ້າງໃນເນາະ ພໍຊິກັບກໍຊື້ເຄື່ອງເມືອພ້ອມ. ໂອ້ ປິດຮ້ານແລ້ວບໍ່ນີ້? ປິດແລ້ວ ຂາຍໝົດແລ້ວ. ຂາຍໝົດແລ້ວ ເມືອລະ. ແມ່ນ. ແນະນຳບ່ອນທ່ຽວຢູ່ເມືອງປາກແບງໜ່ອຍດູ. ໂອ້ ເມືອງປາກແບງບໍ? ຢູ່ບ້ານປາກເປງນີ້ບໍ? ປາກເປງ. ໝ່ອງທ່ຽວ ເພາະວ່າຂ້ອຍກໍບໍ່ຄ່ອຍໄດ້ສຸດ ບໍ່ສຸດໄດ້ຢູ່ບ້ານແບບປະຈຳຫັ້ນນະ. ຕອນແລງໆ ເຂົາເຈົ້າໄປຫຼິ້ນໄປທ່ຽວໃສກັນ? ສ່ວນຫຼາຍກໍຄືໄວລຸ້ນຄູ່ມື້ນີ້ກໍໜ້າຊິໄປແຖວຜັບແຖວບາເນາະ. ໃນເມືອງບໍ? ແຖວໂຮງງານຈີນນີ້ແໝ ດົງໃຕ້ນະ. ໃຕ້. ແມ່ນ. ເດີ ຂອບໃຈເດີ. ເອີຍ ງາມ. ຂອບໃຈ. ໄປ ເອົາພີ່ນ້ອງ ຫອຍອີ່ຫຍັງກໍກັບມາຄືນດູບັດນີ້ນະ. ຮະ? ຫອຍຂົວຄືງາມ. ຫອຍຂົວ. ແມ່ນແຫຼະ ຫອຍຂົວບ້ານເຮົາ. ອູ້ ຕຶງໆ ຕຸ້ຍໆ. ອັນນີ້ແມ່ນຊ່ວງມັນແຫ້ງເນາະ ມັນຈະຢູ່ໃນຂີ້ຕົມແຫ້ງ. ແມ່ນແຫຼະ. ມັນບຸດແລ້ວເຮົາໄປຂຸດເອົາແມ່ນບໍ່? ເອີ ແມ່ນແຫຼະ. ຫອຍຂົວ ຂາຍຈັ່ງໃດເນາະນີ້? ຈານລະ 10 ພັນ. ໄປເອົາມາແຕ່ໃສ? ຮະ? ໄປເອົາມາແຕ່ໃສ? ຊື້ເພິ່ນ. ຫອຍຂົວເອົາໄດ້ ມັນບໍ່ແມ່ນ ມັນຢູ່ໃນນ້ຳໄດ້ ອັນນີ້ ບໍ່ ຕ້ອງຢູ່ໃນນ້ຳແມ່ນບໍ່? ບໍ່ ມັນຢູ່ໃນບົກແລ້ວ. ໃນບົກ. ຂາຍເປັນໂລກໍຂາຍ. ຊື້ເພິ່ນໂລໜຶ່ງຫັ້ນ 45 ແລ້ວມາຂາຍ 50. ໂອ້ ກຳໄລເນາະ. ແມ່ນແຫຼະ. ເລັກໆ ນ້ອຍໆ ເດ້. ເນາະ ເອົາມາຊື້ໄດ້ເດີ. ເອົາໄປຫຍັງກິນດີເນາະ ຫອຍຂົວນີ້ເນາະ. ແລ້ວອັນນີ້ເດ ກຸ້ງຄືມາໂຕໃຫຍ່ແທ້ຫື? ກຸ້ງຈານລະ 20 ພັນ ສາມຈານ 50. ກຸ້ງອີ່ຫຍັງອັນນີ້? ກຸ້ງໜອງ. ເອົາມາແຕ່ໃສ ໜອງນີ້ບໍ່? ໜອງນ້ຳຍອງ. ໜອງນ້ຳຍອງ. ໂດຍ. ປ້າ ພີ່ນ້ອງເບິ່ງກຸ້ງໜອງນີ້. ເຄີຍກິນແຕ່ກຸ້ງຝອຍ ອັນນີ້ມັນກຸ້ງໃຫຍ່ເລີຍເດ້ນີ້ນະ. ປາອີ່ສັງ ອັນນີ້ຄືມາໂຍແທ້? ຮະ? ປາກົບ. ປາກົບ. ປ້າ ໂຕບັກໃຫຍ່. ເຈົ້າບໍ່ເຫັນລະບໍ່? ຂາຍຈັ່ງໃດປາກົບ? ຂາຍຈັ່ງໃດປາກົບ? ອັນນີ້ໂລລະແສນ ນັ້ນໂລລະແສນ. ອໍ ໂລລະແສນ. ສະບາຍດີ ອັນນີ້ຂາຍຈັ່ງໃດນີ້ນະ? ອັນໂລລະ 20 ພັນເອີຍ. ໂລລະ 20 ພັນ. ບັກກ້ຽງມາແຕ່ໃສ? ວັງວຽງເອີຍ. ວັງວຽງ. ໂອ້ ວັງວຽງບໍ່ຮອດໜອງບົກເລີຍ. ອັນນີ້ແມ່ນເມືອງໜອງບົກບໍ່? ແມ່ນໆ. ໂອ້ ຄົນຮຸ່ມເຕັມເລີຍຮ້ານນີ້. ໃສ່ເບິ່ງດູ ບັກກ້ຽງ. ໄປຮັບມາແຕ່ໃສ? ເຂົາເຈົ້າມາສົ່ງຫວາ? ໄປເອົາເອີຍ. ຂີ່ລົດໄປເອົາຢູ່ວັງວຽງເລີຍ. ແມ່ນ. ເວົ້າ ໄປເອົາມາເທື່ອໜຶ່ງຈັກໂລ ຈັກໝື່ນ? ໂຕນປາຍ ໂຕນປາຍ. ແມ່ນບໍ່? ຈັກມື້ໝົດ? ໂຕນປາຍ ກັບປະມານຫວ່າງ 4-5 ມື້. ໂອ້ ເລືອກໃຫ້ເອື້ອຍນີ້ດູຫັ້ນ ຈັກໂລໜຶ່ງ ໂລປາຍ. ໄດ້ ໄດ້ ໄດ້ເອື້ອຍ. ເຈົ້າຂອງຊື່ວ່າຈັ່ງໃດນີ້? ຂ້ອຍວ່າພຸດ. ສາວພຸດ. ໂອ້ຍ ແມ່ນ ຊື່ຄືກັນເລີຍ. ອັນນີ້ກໍພຸດ ພຸດທະສອນ. ອັນນີ້ພຸດໂສດ. ຄືກັນແທ້ເຮີ້ຍ. ຮຽນຫ້ອງໃດເລີຍ? ມ.5. ມ.5. ເວລາວ່າງຕອນແລງກໍມາຂາຍເຄື່ອງ. ໂດຍ ບາງເທື່ອກໍຂາດມາ. ໂຕນຮອດໂຮງຮຽນບັດນີ້. ມາຂາຍເຄື່ອງ. ລາຍໄດ້ດີບໍ່ ຂາຍມື້ໜຶ່ງ? ກະໄດ້ຫຼາຍຢູ່. ໝົດ ໝົດ ກະພໍໄດ້ ໝົດຈັກຮ້ອຍ? ບໍ່ຮອດ ຮອດຮ້ອຍ. ເອົາ ເລືອກ ເລືອກເລີຍ ເລືອກເລີຍ ເລືອກນຳ ໄດ້ ເບິ່ງນຳ ໄດ້ ເຮົານະ. ຄົນງາມມາເໝົານຳ ຮອບແລງ. ມາຂາຍແຕ່ຈັກໂມງມື້ນີ້? ມື້ນີ້ມາຂາຍຫວ່າງ 2 ໂມງ 2 ໂມງ 2 ໂມງນີ້ແຫຼະ. ມາກັນສອງຄົນນີ້ບໍ? ຂີ່ຫຍັງມາ? ອີ່ແມ່ມາສົ່ງ. ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ? ຜູ້ນີ້ເປັນເອື້ອຍ ເຮົາເປັນນ້ອງ. ນີ້ເປັນນ້ອງ. ເອີ ນີ້ເອື້ອຍ ນີ້ນ້ອງ. ນ້ອງນີ້ຮຽນຫ້ອງໃດລະ? ມ.5 ຄືກັນ. ຈັກປີແຫຼະ? 15. 15. ເອື້ອຍຈັກປີຊະນີ້? 17. ແຕ່ວ່າຮຽນຫ້ອງດຽວກັນ. ແມ່ນ. ຂ້ອຍອັນ ໄປໄທກໍເລີຍບໍ່ໄດ້ຮຽນ. ໂອ້ ໄປໄທ ແມ່ນໄປຢູ່ໃສ? ໄປອັນ ຢູ່ນົນທະບູລີ. ນົນທະບູລີ. ຊ່ວງນັ້ນໄປຢູ່ຈັກປີ ຈັກເດືອນ? ຕໍ່ ອັນ ໄປຢູ່ຫວ່າງປີໜຶ່ງ. ໄປເຮັດຫຍັງຢູ່ຫັ້ນ? ອັນ ໄປຢູ່ນຳພໍ່ ພໍ່ຂ້ອຍອັນເປັນຄົນໄທ ກໍເລີຍໄດ້ໄປຢູ່ນຳພໍ່. ອ້າວ ລູກຊອດລາວໄທຕົວນີ້ນະ? ແມ່ນໆ. ພໍ່ຢູ່ເມືອງນົນບໍ? ເປັນຄົນນົນບໍ? ແມ່ນເລີຍ. ໄປຢູ່ຫັ້ນປີໜຶ່ງ ໄປເຮັດອີ່ຫຍັງຫັ້ນ? ໄປຢູ່ນຳພໍ່ ເພາະວ່າອັນ ພໍ່ອັນປ່ວຍນະ ກໍເລີຍໄປຢູ່ນຳລາວ. ພໍໄປຢູ່ໄດ້ປີໜຶ່ງລາວກໍເສຍ. ອ້າວ ເສຍລະ. ແມ່ນ. ໂອ້ ແລ້ວກໍກັບມາຢູ່ອີ່ແມ່ຄືນ. ແລ້ວແມ່ຄ້ານີ້ໂສດບໍ່ນີ້ຫື? ແມ່ຄ້າ ມີຄົນຈອງແລ້ວ. ແລ້ວຜູ້ນ້ອງເດຊະ? ຜູ້ນ້ອງ ບໍ່ຮູ້. ບ້ານຢູ່ໄກບໍ່? ຢູ່ກຸຈັບນີ້ ເຄີໆນີ້ເອື້ອຍ. ນີ້ບໍ? ແມ່ນ. ຊ່ວງແລງໆນີ້ ເຂົາເຈົ້າມັກໄປຫຼິ້ນໄປທ່ຽວໃສກັນໄທບ້ານນີ້? ບໍ່ຮູ້ ແຕ່ວ່າບໍ່ເຄີຍອອກ. ແຄມຂອງ. ແຄມຂອງ ໄປເຮັດຫຍັງຢູ່ແຄມຂອງ? ໄປຊົມວິວ. ໂອ້ ຢູ່ບ່ອນໃດ ແນະນຳເອື້ອຍແດ່ແມ່. ຢູ່ອັນຊຽງຫວາງ ໂຮຈິມິນນີ້ນະເອື້ອຍ. ອໍ ໂດຍ. ແລ້ວອັນອາຫານເມນູໃດປະຈຳທ້ອງຖິ່ນບ້ານເຮົາ? ມານີ້ຄືຕ້ອງໄດ້ກິນຊີ້ນີ້. ກິນເຂົ້າຕົ້ມປ້ານ. ເອີ ເຂົ້າຕົ້ມປ້ານແມ່ນບໍ່? ແມ່ນ. ເຮັດເປັນບໍ່ລະ? ບໍ່ເປັນ ມີແຕ່ໄທຊຽງຫວາງເຮັດເປັນ. ເຈົ້າຂອງເດມັກເມນູໃດ ອາຫານບ້ານໆເຮົາ? ຕຳບັກຫຸ່ງ ຕຳບັກຫຸ່ງປີ້ງໄກ່. ເອີ ຂອງເອື້ອຍຈັກໂລນີ້ເຮີ? ໂລເຄິ່ງ. ໂລເຄິ່ງ. ໂລເຄິ່ງ 30 ພັນ. ເອົານຳເຈົ້າ 20 ພັນເອື້ອຍ. ບໍ່ ຂອງຊື້ຂອງຂາຍ ຊິມາຕອກມາຕື່ມຫຍັງເນາະ. ເອີ ໄລ່ເງິນລະຫວາ ຂອງຊື້ຂອງຂາຍຂັດທຶນລະຫວາ. ໂອ້ຍ ໂດຍ. ບໍ່ໄດ້ໄປໄທຄືນບໍ່ຊ່ວງນີ້? ບໍ່ ບໍ່ໄດ້ໄປເອື້ອຍ. ຫາຢູ່ບ້ານກັບອີ່ແມ່ນີ້ແຫຼະເນາະ. ເອື້ອຍ ອ້າຍນ້ອງມີກັນຈັກຄົນ? ຂ້ອຍອັນ ສອງຄົນ. ມີສອງຄົນ ເອື້ອຍນ້ອງນີ້ບໍ່? ບໍ່ ອັນນີ້ລູກເອື້ອຍລູກນ້ອງອັນນີ້. ອ້າວ ບໍ່ແມ່ນເອື້ອຍ ບໍ່ແມ່ນນ້ອງແທ້ໆ? ບໍ່ ບໍ່ແມ່ນ. ເອື້ອຍກົກບໍ່ ຫຼືນ້ອງຫຼ້າ? ເວົ້າອັນ ເປັນນ້ອງ ເປັນນ້ອງຫຼ້າ. ຍັງມີເອື້ອຍອີກຢູ່? ບໍ່ ມີອ້າຍ ບໍ່ມີເອື້ອຍ. ອໍ ມີອ້າຍ. ແມ່ນ. ໂດຍໆ ເອົາ ຝາກພີ່ໆທາງບ້ານມາອຸດໜູນໄດ້ໄໝ ຢູ່ໃສສະຖານທີ່? ອັນ ຢູ່ບ້ານປາກແປ້ງ ແຂວງ ແຂວງຄຳມ່ວນ. ອໍ ເມືອງປາກແປ້ງຫວາ? ບ້ານ ບ້ານ. ອັນນີ້ເມືອງຫຍັງອັນນີ້? ເມືອງໜອງບົກ. ໜອງບົກ. ອໍ ໂດຍ. ຊື່ຕະຫຼາດວ່າຈັ່ງໃດໂຕນີ້? ຕະຫຼາດປາກແປ້ງ. ມາຈະເຫັນຢູ່ທາງໜ້າເລີຍເນາະ. ແມ່ນໆໆ ຊ່ວຍອຸດໜູນໜ່ອຍເດີ. ຂອບໃຈເດີເອື້ອຍ. ຂອບໃຈ. ຂໍຖ່າຍຮູບນຳແດ່. ໂອ້ ໄດ້ຕົວະ ມາ. ຂອບໃຈ. ເຂົາເຈົ້າຄືກຽມປິດຮ້ານລະ ເຂົາເຈົ້າປິດຈັກໂມງນີ້? ອັນ ປິດຫວ່າງ 5 ໂມງ 6 ໂມງນີ້ແຫຼະເອື້ອຍ. ອ້າວ ຊິປິດແລ້ວໂຕນີ້? ປິດແລ້ວ. ອັນນີ້ຕະຫຼາດນັດເອື້ອຍ. ຮອດໂມງແລ້ວກໍປິດແມ່ນບໍ່? ແມ່ນ. ເອື້ອຍກໍແນມຢູ່ວ່າ ອ້າວ ເຂົາເຈົ້າບໍ່ໄດ້ມີເປີດຟືນເປີດໄຟບໍ່? ຕາເວັນເລີ່ມຕົກດິນແລ້ວ ເພິ່ນກໍແບບພາກັນເກັບເຄື່ອງເກັບຂອງແໝ ເອື້ອຍກໍຕົກໃຈ ອ້າວ ເຮົາຮີບໄປຮີບມາກ່ອນແມ່ນບໍ່? ແມ່ນ. ແລ້ວເຈົ້າຂອງນີ້ຊິເມືອຈັກໂມງມື້ນີ້? ຈັ່ງໃດກໍເມືອລະເອື້ອຍ. ມັນມືດແລ້ວເນາະ ບໍ່ໄດ້ມີໄຟແດ່ເນາະ. ແມ່ນໆ. ໂດຍ ເຮັງໆໝານໆເດີ. ໂດຍ ຂອບໃຈເດີເອື້ອຍເດີ. ຂອບໃຈເຊັ່ນກັນ ບາຍບາຍ. ອ້າວ ກາຍໄປກາຍມາກໍຢ່າລືມມາແວະອຸດໜູນໄດ້ເນາະ ຕະຫຼາດພື້ນບ້ານແບບນີ້ເປັນຕະຫຼາດນັດເນາະ ເປີດວັນຄານກັບວັນສຸກ. ດຽວມື້ນີ້ກໍຊິໄດ້ຂໍຕົວໄປກ່ອນເດີພີ່ນ້ອງເດີ. ດຽວຝາກຕິດຕາມເນາະ ຊິໄປຫຼິ້ນໄປທ່ຽວໃສນັ້ນ. ບາຍບາຍ ສະບາຍດີ.